າຍຸຫຼາຍຂຶ້ນ, ສິ່ງໃດທີ່ເບົາໄດ້ກໍຄວນເບົາ, ອັນໃດຕັດໄດ້ກໍຮີບຕັດໄວໆ. ເຮົາບໍ່ໄດ້ມີເວລາຢູ່ໃນໂລກໃບນີ້ຕະຫຼອດໄປ. ບາງສິ່ງໃນຊີວິດ ຖ້າມັນໜັກໜ່ວງ ຫຼື ຖ່ວງເຮົາ, ກໍຢ່າໄປໃຫ້ສິດມັນຢູ່ໃນໃຈເຮົາດົນຈົນເກີນໄປ. ຊີວິດຄົນເຮົາຄືການເດີນທາງ, ບໍ່ແມ່ນການແບກທຸກຢ່າງໄວ້ຕະຫຼອດທາງ. ທີ່ໄດ້ຕື່ນຂຶ້ນມາຫາຍໃຈໃນແຕ່ລະວັນ, ໃຊ້ຊີວິດດັ່ງກັບວ່າມື້ນີ້ຈະເປັນມື້ສຸດທ້າຍຂອງຊີວິດ. ມັນບໍ່ໄດ້ເຮັດໃຫ້ເຮົາເປັນຄົນຄິດສັ້ນ, ແຕ່ຈະເປັນຜູ້ທີ່ມີສະຕິຫຼາຍຂຶ້ນ, ໂດຍບໍ່ກັງວົນກັບສິ່ງທີ່ຍັງບໍ່ໄດ້ເກີດ, ບໍ່ຍຶດຕິດກັບອະດີດ ທີ່ໂຕເຮົາເອງກໍບໍ່ສາມາດກັບໄປປ່ຽນແປງອີ່ຫຍັງໄດ້ແລ້ວ. ແປກແຕ່ຈິງ, ຄວາມແນ່ນອນຄືຄວາມບໍ່ແນ່ນອນ. ບາງສິ່ງບໍ່ໜ້າເຊື່ອ, ແຕ່ມັນກໍເກີດຂຶ້ນໄດ້ສະເໝີ. ເຮົາຈຶ່ງບໍ່ຈຳເປັນຕ້ອງຢ້ານໄປກ່ອນ. ທີ່ບອກວ່າຢູ່ກັບສະຕິ ແປວ່າຢູ່ກັບຄວາມເປັນຈິງ, ພ້ອມຮັບມືກັບການປ່ຽນແປງຂອງຊີວິດທຸກໆດ້ານ. ຄົນຮອບໂຕຈະປ່ຽນໄປແບບໃດ, ເຮົາກໍເປັນພຽງແຕ່ຜູ້ເບິ່ງ, ບໍ່ມີສິດຕັດສິນໃຜ. ຢູ່ ແລະ ຍອມຮັບວ່າທຸກສິ່ງມັນມີການປ່ຽນແປງ, ທຸກຢ່າງກໍຍ່ອມປ່ຽນໄປຕາມການເວລາ. ຖ້າບໍ່ປັບທີ່ເຮົາ ແລະ ເຮັດໃຈໃຫ້ເບົາຂຶ້ນ, ປັດຈຸບັນເຮົາຈະຫາຄວາມສຸກໃນຊີວິດໄດ້ຍາກ. ຊີວິດພວກເຮົາມັນສັ້ນ ແລະ ເຮົາກໍມີເວລາໄດ້ຫາຍໃຈໃນໂລກໃບນີ້ອີກບໍ່ດົນ. ສິ່ງໃດທີ່ເຄີຍມີເຄີຍໄດ້, ສຸດທ້າຍກໍຕ້ອງຄືນສູ່ໂລກ. ຢ່າໄປໃຊ້ຊີວິດໃນໂລກໃບນີ້ໃຫ້ມັນຮູ້ສຶກຍາກ ແລະ ຊັບຊ້ອນຂະໜາດນັ້ນ. ລອງໃຊ້ຊີ